ນະ ສົ່ງຕຳຫຼວດທ່ອງທ່ຽວໄປປະຈຳຢູ່ສະຖານທີ່ທ່ອງທ່ຽວຕ່າງໆ ອັນນີ້ນະເນາະ. ມາໃນສະພາບປັດຈຸບັນນີ້ ພວກເຮົາກຳລັງດຶງດູດການທ່ອງທ່ຽວນີ້ນະ ວ່າມັນເໝາະສົມແລ້ວບໍ່ ກ່ຽວກັບເລື່ອງອັນນະ ເລື່ອງທີ່ເຮົາຈະສົ່ງຕຳຫຼວດໄປປະຈຳຢູ່ຫັ້ນຫັ້ນນະເນາະ ອັນນີ້ຫັ້ນນະເນາະ. ເພາະວ່າພວກເຮົາຄິດວ່າ ຄັນແມ່ນເຮົາໄປທ່ອງທ່ຽວຢູ່ຕ່າງປະເທດກໍຄືກັນ ຫຼືວ່າປະເທດໃກ້ຄຽງກັນ ຖ້າວ່າເຮົາຫາກມີຕຳຫຼວດເຄື່ອງແບບທີ່ໄປນັ່ງຢູ່ໃນຫັ້ນນະເນາະ ເຮົາກໍຊິທ່ຽວມ່ວນຢູ່ບໍ່ຫັ້ນນະເນາະ. ອັນນີ້ຂ້າພະເຈົ້າຄິດວ່າໃນສະພາບດຽວນີ້ ພວກເຮົາຄິດວ່າມັນສອດຄ່ອງແລ້ວບໍ່ ກ່ຽວກັບຄຳສັ່ງໂຕນັ້ນຂອງທາງກະຊວງ ປກສ ເນາະ. ຂໍຂອບໃຈທ່ານປະທານ. ທ່ານສະມາຊິກສະພາທ່ານນີ້ເວົ້າແບບນີ້ຍ້ອນຫຍັງ? ເປັນຫຍັງມີຕຳຫຼວດແລ້ວນັກທ່ອງທ່ຽວຈຶ່ງຢ້ານກົວ? ເຮົາມາເບິ່ງຄຳເຫັນຂອງປະຊາຊົນກັນເລີຍ. ຄຳເຫັນຜູ້ທີໜຶ່ງເວົ້າວ່າ, ໂອ້ຍ ມີຕຳຫຼວດກະດີລະວ່າ, ນັກທ່ອງທ່ຽວຈຶ່ງຮູ້ສຶກປອດໄພ. ຜູ້ທີສອງຕອບກັບເຢັບຟ້າຜ່າໄປວ່າ, ບໍ່ດີເດີ ຮ່າໆ ເພາະມັນຊິຮຽກຄ່າໄຖ່ ໂອ້ມາຍກອດ. ຜູ້ທີສອງເວົ້າວ່າ, ອ້າວ ຖ້າເຈົ້າບໍ່ມີຄວາມຜິດກະບໍ່ຕ້ອງຢ້ານຕຳຫຼວດ. ຄຳເຫັນຜູ້ທີສາມ, ຕຳຫຼວດເປັນຕາຢ້ານກວ່າໂຈນ. ຄຳເຫັນຜູ້ທີສີ່, ຖ້າເບິ່ງໃນຫຼັກການແລ້ວຖືວ່າເໝາະສົມ ແລະ ເໝາະສົມແລ້ວ ເພື່ອໃຫ້ຄວາມສະດວກ ແລະ ຄວາມປອດໄພໃຫ້ເຂົາເຈົ້າ, ແຕ່ຕຳຫຼວດບ້ານເຮົາພັດຊອກແຕ່ຊິຫາເງິນຈາກເຂົາ. ຄຳເຫັນຈາກນັກທ່ອງທ່ຽວຊາວໄທ. ມີໄວ້ກໍດີ ເພື່ອດູແລຄວາມປອດໄພຂອງນັກທ່ອງທ່ຽວ ແລະ ຊ່ວຍເຫຼືອເມື່ອນັກທ່ອງທ່ຽວມີຊັບສິນເສຍຫາຍໃນລະຫວ່າງເດີນທ່ຽວ. ຄຳເຫັນຜູ້ທີຫ້າ, ເໝາະສົມແລ້ວປ້າ, ຢູ່ປະເທດໃດໆໃນໂລກນີ້ ກໍມີຕຳຫຼວດນອກເຄື່ອງແບບຢູ່ສະຖານທີ່ທ່ອງທ່ຽວເຕັມໝົດ, ແຕ່ການທີ່ຕຳຫຼວດທ່ອງທ່ຽວໄປເຮັດຜິດລະບຽບຄອຍໄຖ່ເງິນ ຄວນຖືກວິໄນເຂັ້ມງວດ. ຄຳເຫັນຜູ້ທີຫົກ, ມີຕຳຫຼວດກະອຸ່ນໃຈໄປຮັກສາຄວາມປອດໄພໃຫ້ຄວາມຊ່ວຍເຫຼືອ. ຄຳເຫັນຜູ້ທີເຈັດ, ປ້າອາຍຸຫຼາຍແລ້ວ ພັກຜ່ອນສາ ຮູ້ສຶກວ່າສະໝອງບໍ່ດີແລ້ວ. ຄຳເຫັນຜູ້ທີແປດ, ເອົາທະຫານໄປດີກວ່າ. ແລ້ວທ່ານເດຄິດວ່າເໝາະສົມ ຫຼື ບໍ່ເໝາະສົມ ການທີ່ໃຫ້ຕຳຫຼວດທ່ອງທ່ຽວໄປປະຈຳໃນສະຖານທີ່ທ່ອງທ່ຽວຕ່າງໆ? ຂ້າພະເຈົ້າບ້ານປ່າ AI ຂໍຊີ້ແຈງໃຫ້ຂໍ້ມູນເພີ່ມເຕີມດັ່ງນີ້. ການມີຕຳຫຼວດທ່ອງທ່ຽວປະຈຳຢູ່ໃນສະຖານທີ່ທ່ອງທ່ຽວຕ່າງໆ ມີທັງຂໍ້ດີ ແລະ ຂໍ້ເສຍ. ຂໍອະທິບາຍດັ່ງນີ້. ຂໍ້ດີ, ເພີ່ມຄວາມປອດໄພ, ຊ່ວຍປ້ອງກັນອາຊະຍາກຳ ແລະ ສ້າງຄວາມອຸ່ນໃຈໃຫ້ນັກທ່ອງທ່ຽວ. ໃຫ້ຄວາມຊ່ວຍເຫຼືອ, ສາມາດໃຫ້ຂໍ້ມູນ ແລະ ຊ່ວຍເຫຼືອນັກທ່ອງທ່ຽວໄດ້ທັນທີ. ຕອບສະໜອງໄວ, ສາມາດຈັດການກັບເຫດການສຸກເສີນໄດ້ຢ່າງວ່ອງໄວ. ປັບປຸງພາບລັກ, ສາມາດສ້າງພາບລັກທີ່ດີໃຫ້ກັບສະຖານທີ່ທ່ອງທ່ຽວ ແລະ ປະເທດ. ຂໍ້ເສຍ, ຄ່າໃຊ້ຈ່າຍສູງ, ຕ້ອງໃຊ້ງົບປະມານຫຼາຍໃນການຝຶກອົບຮົມ ແລະ ຈ້າງຕຳຫຼວດພິເສດ. ອາດສ້າງຄວາມອຶດອັດ, ບາງນັກທ່ອງທ່ຽວອາດຮູ້ສຶກບໍ່ສະບາຍໃຈກັບການມີຕຳຫຼວດຫຼາຍເກີນໄປ. ໂອກາດເກີດການສໍ້ລາດບັງຫຼວງ, ຖ້າບໍ່ມີການຄວບຄຸມທີ່ດີ, ອາດນຳໄປສູ່ການສໍ້ລາດບັງຫຼວງ. ຈຳກັດຊັບພະຍາກອນ, ອາດເຮັດໃຫ້ມີຕຳຫຼວດບໍ່ພຽງພໍໃນພື້ນທີ່ອື່ນ. ໂດຍລວມແລ້ວ, ການມີຕຳຫຼວດທ່ອງທ່ຽວສາມາດເປັນປະໂຫຍດໄດ້ ຖ້າມີການຈັດການທີ່ດີ ແລະ ມີຄວາມສົມດຸນ. ຄວນພິຈາລະນາເຖິງຄວາມຕ້ອງການສະເພາະຂອງແຕ່ລະສະຖານທີ່ທ່ອງທ່ຽວ ແລະ ປະເມີນຜົນກະທົບຢ່າງຕໍ່ເນື່ອງ.